ສະບາຍດີ, ມື້ນີ້ຊິມາແນະນຳວິທີການນຳໃຊ້ Microsoft ຫຼືວ່າໂປຣແກຣມພິມເອກະສານຢູ່ໃນໂທລະສັບມືຖືເນາະ. ເລີ່ມຕົ້ນເຮົາໄປໂຫຼດໂປຣແກຣມຈາກ Play Store ມາກ່ອນເນາະ. ຊື່ໂປຣແກຣມວ່າ WPS ນະ. ຕົວສີແດງໆນັ້ນນະເນາະ. ແລ້ວກໍຕິດຕັ້ງເລີຍເນາະ. ຫຼັງຈາກຕິດຕັ້ງແລ້ວ ແລ້ວເຮົາກໍມາເບິ່ງຢູ່ໃນເມນູຂອງເຮົາ ມັນຈະປາກົດຂຶ້ນ. ໃຫ້ລໍຖ້າໜ້ອຍໜຶ່ງເນາະ. ຈະປາກົດຂຶ້ນຢູ່ຕົວນີ້ເນາະ. ມັນກຳລັງອັບເດດ. ຖືວ່າອັບເດດແລ້ວລະເນາະ. ຢູ່ນີ້ຈະມີ ຂ້າມໄປເລີຍ ກົດຂ້າມ. ຢູ່ນີ້ມັນຈະມີ ຈະໃຊ້ໄດ້ທັງ Word ທັງ Excel ທັງຫຼາຍໆອັນເນາະ ທັງ PDF. ກ່ອນອື່ນໝົດເຮົາຊິໃຊ້ ເຮົາກໍຕ້ອງໄປເປີດຢູ່ບ່ອນ ອັນນີ້ແມ່ນເອກະສານທີ່ເຮົາພິມແລ້ວ ມັນມີຢູ່ນີ້ເປັນຕົວຢ່າງ. ແຕ່ວ່າຖ້າເຮົາຢາກໄດ້ເອກະສານໃໝ່ ເຮົາກໍກົດໂຕບ່ອນໝາຍບວກນີ້ເນາະ ແລ້ວມັນຈະມີອັນທີໜຶ່ງແມ່ນເຄື່ອງສະແກນເອກະສານເນາະ ໂຕກ້ອງຖ່າຍຮູບນີ້. ມັນຈະເປັນສະແກນເອກະສານ ຕົວຢ່າງວ່າສະແກນ. ເຮົາຈະສາມາດປັບຂອບມັນໄດ້ເນາະ ປັບຂອບມັນ ປັບຂອບ ສົມມຸດວ່າເປັນເຈ້ຍ ປັບໃຫ້ພໍດີຂອບເຈ້ຍ ມັນຈະສະແກນມາໃຫ້ເປັນເອກະສານ. ອັນຕົວທີໜຶ່ງ. ຕົວທີສອງຄືຕົວ S ຕົວ S ໝາຍເຖິງ Excel ເນາະ ມັນກໍຈະເປັນຕາຕະລາງຄືຢູ່ຄອມພິວເຕີຄືກັນ. ອັນນີ້ໃຊ້ສະດວກໃນການບັນທຶກຄະແນນ, ບັນທຶກລາຍຊື່ນັກຮຽນຕ່າງໆ, ບັນທຶກວັນຂາດຮຽນ ທີ່ເຮົາສາມາດນຳໃຊ້ໄດ້ເນາະ. ວິທີການຂຽນກໍບໍ່ຍາກເນາະ, ເຕັກໃສ່ໃຫ້ມັນເປັນສີຂຽວ ແລ້ວກໍມາເຕັກໃສ່ຮູບແປ້ນພິມທາງລຸ່ມນີ້ ມັນຈະຂຶ້ນມາຄີບອດຂຶ້ນໃຫ້ເລີຍເນາະ. ຕົວຢ່າງກໍສາທາ ຕົວໜັງສືມັນຈະຂຶ້ນຢູ່ລຸ່ມ ຢູ່ບໍລິເວນນີ້ເນາະ. ນະລັດ ປະຊາທິປະໄຕ ໄຕ ປະຊາຊົນລາວ. ເອົາ ແລ້ວເຮົາກົດ Enter ປັບເນາະ ມັນຈະຂຶ້ນໄປຢູ່ນີ້. ແລ້ວເຮົາຊິໃສ່ຫຍັງກໍໄດ້ເນາະ ລຳດັບ ຕົວຢ່າງ ເຊັ່ນ ລດ. ອັນນີ້ຊື່ ແລະ ນາມສະກຸນບໍ? ໄດ້ເປັນຫ້ອງເປັນຫ້ອງໄປເນາະ. ບາດນີ້ເຮົາຊິປັບຂະໜາດຫ້ອງ ເຮົາກໍກົດໃສ່ໂຕບ່ອນໂຕ A ໂຕ B ນີ້ເນາະ ກົດຍູ້ເຂົ້າຍູ້ອອກໄດ້ສະບາຍ. ກົດໃສ່ນີ້ແລ້ວໄປຈັບບ່ອນສອງຂີດນີ້ ຈ້ຳ ດຶງອອກໄດ້ຕາມຕ້ອງການ. ເລື່ອນຊ້າຍເລື່ອນຂວາໄດ້ຕາມສະບາຍເນາະ ນີ້ເນາະ. ອັນນີ້ເປັນຊີດທີໜຶ່ງ. ອັນນີ້ເຮົາສາມາດພິມຫຼາຍໆຊີດກໍໄດ້ເນາະ ຢູ່ນີ້ເນາະ. ເຮົາເພີ່ມເຂົ້າມາ ເພາະວ່າຢູ່ໃນນີ້ປົກກະຕິມັນມີແຕ່ສາມຊີດ ແຕ່ເຮົາຊິເຮັດເປັນສີ່ຫ້າຊີດກໍບໍ່ເປັນຫຍັງ. ສົມມຸດວ່າອັນນີ້ແມ່ນຫ້ອງຊີດທີໜຶ່ງ ແມ່ນຫ້ອງ 71 ຊີດທີສອງຫ້ອງ 72 ຊີດທີສາມຫ້ອງ 73 ໄປ ເປັນຫ້ອງເປັນຫ້ອງໄປ ແລະມັນຈະຢູ່ໃນເອກະສານດຽວກັນ. ອັນນີ້ສຳລັບ Excel ເນາະ. ແລ້ວເຮົາກໍບັນທຶກ. ອັນທີສອງແມ່ນຕົວ P ນີ້ ເປັນ PowerPoint ເນາະ ເປັນສຳລັບໂປຣແກຣມການນຳ ເປັນສະໄລ. ຕົວ T ນີ້ເປັນໂນດ ໂນດທຳມະດາ ຕົວບັນທຶກທຳມະດາເນາະ ຄືເຈ້ຍຂຽນທຳມະດານີ້ ເຮົາສາມາດພິມເປັນເອກະສານ ປະໄວ້ເປັນໜ້າເຈ້ຍປົກກະຕິ. ແຕ່ຕົວ W ນີ້ກໍຄື ກົດໝາຍບວກເນາະ ກົດ W ກໍຄື Word ເນາະ. ກົດອອກມາ ມັນກໍຊິເປັນໜ້າ Word ຂຶ້ນມາ. ແລ້ວກໍມີ ຢາກໄດ້ຕົວໜັງສືໃຫຍ່ນ້ອຍກໍມີ. ຕົວຢ່າງອັນນີ້ ຕົວໃຫຍ່ ຂຽນສາທາ ຈ້ຳໆໄປເນາະ. ນີ້ກໍ ມັນກໍມີເມນູຢູ່ນີ້ ມີຫຼາຍໆ ຂີດກ້ອງກໍໄດ້ເນາະ. ເຮົາຢາກຂີດກ້ອງ ເຮົາກໍຂີດ ກົດຕົວ U ນີ້ ກັບໄປກົດຄີບອດນີ້ ແນວນີ້. ບາດນີ້ຢາກໃຫ້ຕົວໜັງສືນ້ອຍລົງເນາະ ພິມໄປ. ໂອເຄ ອັນນີ້ແມ່ນສຳລັບເມນູຂອງມັນ ກໍມີຫຼາຍເມນູ. ກົດຕົວນີ້ເຮົາຈະໄດ້ແລ້ວເນາະ ເລື່ອນຂຶ້ນໄປ ຈະເອົາສີໃດ ສະໄຕມັນກໍໜ້າຄ້າຍໆຄືໜ້າຄອມພິວເຕີຫັ້ນແຫຼະເນາະ. ໄປຂຽນຕົວໜັງສືຢູ່ເທິງ ເຮົາກໍຂຽນໄດ້. ມັນກໍເປັນແຖວເທິງເນາະ. ຢາກໄດ້ຕົວໜັງສືຫ້ອຍລຸ່ມ ກໍກົດຕົວ T ຕົວສອງນີ້ເນາະ. ກົດພິມ. ປັບຂະໜາດ ປັບຫຍັງໄດ້ຕາມປົກກະຕິ ຄືຄອມພິວເຕີ ແຕ່ບາງອັນມັນຈະ ຄວາມສາມາດຈະບໍ່ຮອດ ບໍ່ເທົ່າກັບຄອມພິວເຕີເນາະ. ຄ່ອຍລອງໄປສຶກສານຳກັນເບິ່ງເນາະ ເພື່ອເປັນຜົນປະໂຫຍດຕໍ່ທ່ານເອງ. ທ່ານສາມາດຮຽນຮູ້ຢູ່ນຳ YouTube ເນາະ. ແຕ່ສຳລັບລິງທີ່ຈະໂຫຼດຫັ້ນ ຂ້າພະເຈົ້າຊິຂຽນໃຫ້ຕິດກັບຢູ່ກ້ອງວິດີໂອຕົວນີ້ເນາະ. ຂໍຂອບໃຈ.